洗了，冲来不是？你是谁的啊？ ສະບາຍດີທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຄົນອາຄາເນາະ. ວັນນີ້ເຮົາຈະມາຕຳເຂົ້າປາປານີ້ ເອົາມາທີ່ຕາກ້ອງ. ນີ້ຄືເຂົ້າປາປາຂອງອາຄາເນາະ. ພາສາໄທເຂົາເອີ້ນແນວໃດບໍ່ຮູ້ ແຕ່ວ່າພາສາລາວເອີ້ນວ່າເຂົ້າປາປາ ຫຼືວ່າພາສາອາຄາເອີ້ນວ່າຫໍ່ຖັງ. ຫໍ່ຖັງເນາະ ເນາະ. ເຂົາຈະຕຳໃຫ້ມັນໜຽວໆ ແລ້ວກໍຈະເຮັດເປັນກ້ອນເປັນກ້ອນນະ ຮຽກວ່າຫໍ່ຖັງ ຫຼືວ່າເຂົ້າປາປາ. ຄືວັນນີ້ລືມບອກ ຄືວັນນີ້ເປັນອັນນັ້ນເນາະ ງານເທດສະການໄຂ່ແດງເນາະ. ເຂົາພາສາລາວເອີ້ນວ່າກິນເຈືອງ ຫຼືວ່າອາເພີລໍເນາະ ພາສາອາຄາ ຫຼືວ່າເວົ້າງ່າຍໆ ຄືເທດສະການຕົ້ມໄຂ່ແດງ. ກ່ອນທີ່ເຮົາຈະໄປສັກເຂົ້າໄຮ່ ຫຼືວ່າຈະໄປເຮັດນາແມ່ນຫຍັງເນາະ ຕ້ອງເຮັດເທດສະການນີ້ກ່ອນເນາະ ຈຶ່ງຈະໄປເຮັດໄດ້ ຈຶ່ງຈະໄປເຮັດນາ ຫຼືວ່າເຮັດໄຮ່ແມ່ນຫຍັງໄດ້ຫັ້ນນະ. ເພາະວ່າຫຼັງຈາກທີ່ເຮົາກິນເທດສະການໄຂ່ແດງແລ້ວ ແລ້ວກໍຈະໄປສັກເຂົ້າໄຮ່ ແລ້ວກໍຈະເອົານ້ຳເຂົ້ານາໄປໄຖນາປະມານນີ້ເນາະ. ນີ້ຄືອີກເທດສະການໜຶ່ງຂອງອາຄາທີ່ເຮົາຮູ້ຈັກກັນດີ. ມື້ນີ້ເຮົາຕຳເຂົ້າປາປານີ້ ແລ້ວກໍພ່ງນີ້ເຊົ້າ ຫຼືວ່າມື້ອື່ນເຊົ້າເຮົາຈະເຮັດ ຈະຕົ້ມໄຂ່ແດງເນາະ ເຮັດໄຂ່ແດງອີກນະ. ເວົ້າເຖິງເລື່ອງໄຂ່ແດງແລ້ວກໍຄິດເຖິງໄວເກົ່າໆ ສະໄໝເປັນເດັກນ້ອຍຫຼິ້ນເກັບຝຸ່ນຢູ່ກາງບ້ານນະ. ມີຄວາມຊົງຈຳດີໆ. ຕອນນີ້ກໍຜ່ານມານານແລ້ວ ປະມານ 20 ປີແລ້ວ. ຕ້ອງໄດ້ໃຊ້ແຮງໜ້ອຍໜຶ່ງ ນອນຫາຕື່ນ. ໂອ້ ຄືເຮົາຕຳໄປຕຳໄປ ມັນກໍຈະໜຽວໆແບບນີ້ແຫຼະ ປະມານນີ້ເນາະ. ຕ້ອງໃຊ້ເວລາດົນພໍສົມຄວນ ປະມານ 1 ຊົ່ວໂມງເນາະ ເຖິງຈະໄດ້ກິນ. ເຫື່ອແຕກເຫື່ອແຕນພີ່ນ້ອງເອີຍ ໃຊ້ເວລາ. ຫຼັງຈາກທີ່ເຮົາຕຳເສັດແລ້ວ ແລ້ວກໍເຮົາກໍຈະໃສ່ໝາກງາເນາະ ໝາກງາດຳຫັ້ນນະ ທາບໍ່ໃຫ້ມັນຕິດມືເນາະ. ນີ້ຄືວິທີການຕຳເຂົ້າປາປາສະໄຕຂອງອາຄາ. ນີ້ເຮົາຈະໂລຍໝາກງາແບບນີ້ເນາະ. ຄືເຂົ້າປາປາຕົງນີ້ເນາະ ຈະມີແຕ່ອັນຊົນເຜົ່າອາຄາ ແລ້ວກໍຊົນເຜົ່າມົ້ງ ແລ້ວກໍຈຳພວກທີ່ອອກມາຈາກຈີນແຜ່ນດິນໃຫຍ່ຫັ້ນນະ ຈຳພວກຄົນເຍົາບໍ ປະມານນີ້ເນາະ ຫຼືວ່າມູເຊີບໍ ລາຫູອັນນີ້ເນາະ ເຂົາຈະຕຳກັນເນາະ. ແຕ່ວ່າເຜົ່າອື່ນ ຫຼືວ່າຊົນຊາດອື່ນບໍ່ຮູ້ວ່າເຂົາຈະຕຳ ບໍ່ຮູ້ຄືກັນ. ນີ້ຄືເຂົ້າປາປາ. ໂອ້ຍ ຄືເທດສະການອະໄລຕ່າງໆພວກນີ້ເນາະ ຂ້ອຍບໍ່ໄດ້ຫຼິ້ນມາດົນແລ້ວ ປະມານ 10 ກວ່າປີ ເພາະວ່າອອກຈາກບ້ານໄປນານ ຖ້າໄດ້ກັບມາປີນີ້ເນາະ ທຸກໆຢ່າງເລີຍ ໄດ້ມາຮຽນຮູ້ໝົດເລີຍ ເລີ່ມຕົ້ນໃໝ່ໝົດ. ເພາະວ່າດ້ວຍເຫດຜົນທີ່ວ່າເຮົາອອກຈາກບ້ານໄປດົນ ແລ້ວກໍບໍ່ຄ່ອຍໄດ້ອັນນັ້ນ ຢູ່ກັບພິທີອະໄລພວກນີ້ເນາະ ໄດ້ມາຮຽນຮູ້ໝົດ ພິທີການ ພິທີກຳຕ່າງໆຂອງອາຄາ. ເຈັບໜັງທ້ອງ. ນີ້ຫຼັງຈາກທີ່ໃຊ້ເວລາຕຳ ນີ້ຫຼັງຈາກໃຊ້ເວລາຕຳນານພໍສົມຄວນເນາະ ເຮົາກໍຈະເອົາອອກແບບນີ້ ແລ້ວກໍນີ້ໂລຍດ້ວຍງາ ງາດຳ ງາດຳ. ບໍ່ແມ່ນງາດຳລະ. ແມ່ນແຫຼະ ແມ່ນແຫຼະ. ງາດຳ. ຄືດຽວຈະຫາວ່າຫຼາຍ ຊິເປື້ອນ ຕົວນີ້ບໍ່ເປື້ອນເນາະ ມັນສະອາດຢູ່ແລ້ວຕົວນີ້ເນາະ. ນີ້ຄືດົງຟັດເຂົ້າ ທີ່ເຮົາໃສ່ຕົວນີ້ໂດຍສະເພາະເລີຍ ໃສ່ເຂົ້າປ່າ. ໄດ້ຍິນສຽງເປັດສຽງໄກ່ ບັນຍາກາດບ້ານໆ ຢູ່ບ້ານເຮົາ ພີ່ນ້ອງເອີຍ. ອາເດືອຂາ ຄືຫາຢູ່ນີ້ ເຮົາທາງອາເຕີໂລດອກທາງແທ້ ອາກາຊິຂາ ຄືຫາຢູ່ ອາກາຊິຂາ ຊິຂາ ຄືລາຖືໄດ້ ຢ່າຖືກວ່າເລີຍ ຢ່າຖືກວ່າ ອຸຊູເນຍຖື ອຸເນຍເນຍຖື ຫຼືວ່າເທດສະການໄຂ່ແດງ. ໃຫ້ເຮັດນີ້ນະ ມາຊິ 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 ມາຊິເຢ. ນອນຢູ່ເທິງຊິເຢ. ກ່ອນຊິໄດ້ກິນບໍ່ແມ່ນງ່າຍເດີ ໃຊ້ເວລາເຫື່ອແຕກເຫື່ອແຕນ ພີ່ນ້ອງເອີຍ. ນີ້ຄືງາເນາະ ງາທີ່ເຂົາຕຳແລ້ວ ຂົ້ວສຸກໆ ແລ້ວໄປຕຳອີກທີໜຶ່ງ. ນີ້ເຮົາກິນຊັ້ນປະມານນີ້ເນາະ ໂດຍກິນຫຼາຍມັນຈະຕິດຄໍ ມັນໜຽວໂພດ. ຄືຊິອະທິບາຍ ຫຼືວ່າແນະນຳແບບນີ້ເນາະ ຄືຖ້າເຮືອນຜູ້ໃດ ຫຼືວ່າບ້ານຜູ້ໃດມີອັນ ເຂົາພາສາອາຂ່າຮຽກວ່າປາເລາະເນາະ ປາເລາະ ອາຄືປາເລາະເນາະ. ຄັນມີໂຕນັ້ນນີ້ບໍ່ສາມາດກິນໄດ້ ນະຕອນນີ້ເນາະ ຕ້ອງໃຫ້ອັນເຈົ້າຖິ່ນເຈົ້າຕານກິນກ່ອນ. ແຕ່ວ່າຄືບ້ານຂ້ອຍບໍ່ມີໂຕນັ້ນເນາະ ຄືຖ້າຈະແປຕາມຕົວພາສາລາວ ພາສາໄທ ກໍຄືມັນສິ່ງສັກສິດທີ່ຢູ່ໃນບ້ານນະ ມີບ້ານອາຂ່າບ້ານໜຶ່ງໆ ຕ້ອງມີໂຕສິ່ງສັກສິດເນາະ ຫ້ອຍໄວ້. ຄັນບ້ານໃດມີຜູ້ເຖົ້າຜູ້ແກ່ເນາະ ຕ້ອງມີເນາະ ແຕ່ວ່າບ້ານຂ້ອຍບໍ່ມີ ຄືບໍ່ໄດ້ແປງໄວ້ເນາະ. ເມື່ອກ່ອນເຄີຍມີຢູ່ ແຕ່ວ່າຄົນໃຫຍ່ຕາຍໄປ ແລ້ວກໍບໍ່ໄດ້ ອັນ ລູກຜູ້ກົກເນາະ ລູກຊາຍກົກເຂົາເອົາໄປ ລູກຊາຍກົກຂອງຄຸນຍ່າເນາະ ເອົາໄປເນາະ. ແລ້ວຕອນນີ້ບ້ານຂ້ອຍບໍ່ມີ ບໍ່ທັນໄດ້ແປງ. ດຽວຊິຊີມກ່ອນ. ແຊບ ນຸ້ມໆ ແລ້ວກໍໜຽວໆ ແລ້ວກໍຖ້າກິນຫຼາຍຮູ້ສຶກວ່າຈະຕິດຄໍໜ້ອຍໜຶ່ງ. ເຮີ ອັນນັ້ນມາຄາດາ ເຂົາທຳໃຫ້ມາເລີຍ ຄືວ່າໜູສີແລ້ວບໍ່ ເຂົາທຳໜູສີ ເຂົາທຳໃຫ້ແກ ອາເຢັນແດ່ ຢືມແມ່ນໄດ້ ຢືມແມ່ນຢ່າງລະ ຫາເບິ່ງເລີຍຄັບ. ອັນນີ້ຄືຫາຢູ່ມາຊິ ອາຄາມີຫາເກືອ ເຮົາຢູ່ນີ້ ງາໂຫດາ ຄືວ່າງາມາອາເພີ ອາຈາເພີເດີເປີ ຍາມຈະຊ່ວຍເພີເລີວ່າ ອຸຊູເນຍເພີໂລງມາ ຢຽກໄວ້ແມ່ນຢຽກຄຸກ ໂອ້ໂຫ ຄື ແມ່ນລາວຕ້ອງຫຍັງແມ່ນລາວ ເອົາໄວ້ ອັນນີ້ຄືຢືນແມ່ນລາວ ອັນນີ້ເຢັນຢູ່ ອາຄາໂດຍມາເງ. ຫາເບຍ ຫາເບຍ. ຊ່ອງຢູທູບອະ ເຮົາ ເອັຟຊີ ສ່ວນມາກເນາະ ອາເຢ ໄທອະ ໄທເຈົ້າຫາລາວຊົ່ວແຕ່ມີແຕ່ອັນມາຄາແຕ່ມັນເງິນໄປແນ່ ອາຄາໂດມາເງຍ ຢູ່ມາເງຍຢ່າງນີ້ ລາຄາອາທຸໂລມອາຄາໂດອີຈິເງຍໝົດ ອີນາດາເທີ ພາສາໄທອະ ຍາສະນາງາດາ ຄາວເນເນເນດາ ຈະແລແລດາ ຢູ່ເຢ ພະຈັງອາຊິ ເຈົ້າດາ ອີນາງຈະແບແບອະ ອາເພີຈະແບແບພວກອາມາຄາ ຈະເຢແມ່ນຢູ່ຫາແອງອາລາໂຊ ແບຊູຫາບຶມາຊິ ອາເຢດອງເຢກະແລແອງກະ ເຮີມາແຕ່ມາເຢຢູ່ ກະດາອຸເບມາ. ບຶເຈໂມຍ ເຢ ບຶເຈ ບຶເຈ. ອາຊຸມາໂຕແດນອາງຸນຍາແມ່ແມ່ແຫຼະ ເອີ ໂລບໍ ໂລບໍ ບໍ່ຊາງໂລບໍ ອາງຸນມາ ບໍ່ຊາງ ບໍ່ຊາງ ເອີ ອາຍຸ ອັນນີ້ອູນີ້ນະ ຂາງເຮົາ ຈະເຜື່ອວ່າເພິ່ນມາ. ແຮງມາຈະຕາຂາຢ່າງນີ້ ຄືຫາຢວກຂາ. ຖ້າມີໂອກາດມາທ່ຽວໄດ້ເດີ ມາທ່ຽວໄດ້ທຸກຄົນ ຍິນດີຕ້ອນຮັບ. ທ້ອງຟ້າແຈ່ມໃສເລີຍ ໂອ້ໂຫ ມື້ນີ້ ເພາະວ່າຝົນຕົກຕອນເຊົ້າໆ ເໝືອນກັບວ່າຈະຕົກອີກນີ້. ເດີ ອັນມາ ເດີ ຂາ ເຮົາສຸຂວາຈີເລີ ແດເຈແດລະ ຄືເຮົາຍົງນີ້ ທີ່ຈະດູອາລະ ທ່ານນີ້ ຢ່າງນີ້ມີຫອມມາຍາວລະຮະ. ວິ ເລື່ອງສຸກຢ່າງນີ້ເນາະລະ. ເຮ ອາຈີຈົງອາຕາ ລອແພໄດ້ເຮີ ເຮີ ຊິຈະ ເຮີໂມນີ້ ຍົມຍົມຊຸບແບງອາຢາໂຍ ມີອາຊືຍາຕາ ມີອາຊືເນຍ ເສຈັງອາແລ້ວນີ້ ມີອາມາຊະຊຸໂມຈິມີນະ ສາສາຈົງມາເນາະ ສາແລ້ວ ມີອາມາຊະຊຸໂມຈິ. ແລະນີ້ກໍອີກເປັນພິທີໜຶ່ງເນາະ ໃນ ມັນຈະເຂົ້າຢູ່ກັບອັນພິທີເທດສະການໄຂ່ແດງຄືກັນ ແຕ່ວ່າຕົວນີ້ຄືເໝືອນກັບວ່າເຮົາຈະເອົາຕົວນີ້ໄປຕອກໃສ່ໄມ້ນະ ມັນຈະມີໄມ້ອັນໜຶ່ງທີ່ເປັນເຈົ້າຂອງຂອງເຮົາຢູ່ແລ້ວ ບໍ່ສາມາດໄປແຕະມັນ ຫຼືວ່າບໍ່ສາມາດເອົາໄມ້ແມ່ນຫຍັງ ເອົາມີດແມ່ນຫຍັງໄປຂູດໄປອັນນັ້ນມັນ ໄປຕັດມັນເນາະ ເປັນຕົ້ນໄມ້ສັກສິດ ເທີປຸມຢາ ອາຢາ ໂອເຄ ຄືຄົບຮອບທຸກໆປີຕ້ອງມາເນາະ ຮອດຍາມແບບນີ້ຕ້ອງມາຕອກໃສ່ແບບນີ້ແຫຼະ ທຸກປີ ທຸກປີ ມາຕອກໃສ່ຕົ້ນດຽວກັນນະ ເທິມກະ ນີ້ເຫັນຂອງເກົ່າປີກາຍປີທີ່ແລ້ວນີ້ ເຫັນບໍ່? ນີ້ເນາະ ຂອງປີທີ່ແລ້ວ ເຮົາບໍ່ສາມາດອັນນັ້ນເນາະ ເອົາມີດເອົາພ້າແມ່ນຫຍັງມາຟັນມັນ ຕ້ອງຮັກສາມັນໃຫ້ດີໆ ບໍ່ມີກຳນົດເນາະ ຈົນກວ່າມັນຈະຕາຍໄປເອງ ກີ່ຮ້ອຍປີ ກີ່ພັນປີ ບໍ່ຮູ້. ນີ້ມັນຈະມີດາບ ຈະມີມີດ ຈະມີດາບນີ້ເນາະ ທຳໂດຍໄມ້ ແລ້ວກໍມື້ອື່ນຕອນເຊົ້າເນາະ ເຮົາຈະເອົາອັນໂຕເຂົ້າປາປາທີ່ຂ້ອຍໄປຕຳຫັ້ນນະ ແລ້ວກໍອັນນັ້ນ ຊີ້ນໄກ່ ເນື້ອໄກ່ນັ້ນນະ ມາໃສ່ນີ້ ເພື່ອໃຫ້ຜີສາງເທວະດາແມ່ນຫຍັງ ເຈົ້າຖິ່ນເຈົ້າຖານກິນເນາະ ໃຫ້ເຂົ້າງາມ ໃຫ້ຫາກິນຂຶ້ນ ປະມານນີ້ນະ. ນີ້ຄືພີ່ເຂີຍ ພີ່ເຂີຍ. ມັນເປັນພິທີກຳອີກແບບໜຶ່ງຂອງອາຄາ ເຮັດວັນດຽວກັບທີ່ຕົ້ມໄຂ່ແດງ. ຕົວນີ້ຄືຍອດຫວາຍ ນີ້ຍອດຫວາຍເດີພີ່ນ້ອງເດີ. ອັນນີ້ແມ່ນ ອັນນີ້ກໍແມ່ນ ນີ້ແມ່ນໝົດ ຫາກິນງ່າຍຢູ່ບ້ານນະ ເປັນແນວອາຫານ. ອັນນີ້ກໍເປັນໜໍ່ໄມ້ ບໍ່ໄດ້ປູກເນາະ ມັນເກີດຂຶ້ນເອງ. ອັນນີ້ກໍຜົນລະໄມ້ປ່າ ໃຄຈະເສຍ ຕົວນີ້ກິນໄດ້ຄືກັນ ແຕ່ຊິກິນໃຫ້ເບິ່ງ ເປັນໄດ້ອາຫານເຕັມ. ລົດຊາດມັນຫວານໆ. ປາຊຶງ ປາຊຶງ ເຮີ ປາຈະຫຍັງລະ. ກິນໄດ້ທັງໃບມັນພ້ອມ. ຕົວນີ້ລົດຊາດມັນຫວານໆ ແຕ່ວ່າຕົວນີ້ມັນແກ່ແລ້ວ. ກິນເໝືອນຄວາຍ. ອາຈີແລະຍັງອະ ຈັງ ອາຈີມີ ອາຈີແກຈັງ ອັນນັ້ນມາ ອາຈີໃຫ້ ອັນນີ້ຄື ນີ້ເດ້ລະ ອາຈີລະ ຄືເຮົາ ຂ້ອຍກຳລັງຖາມວ່າ ພິທີແບບນີ້ມັນມີຄວາມໝາຍແບບໃດ ຫຼືວ່າຄວາມເຊື່ອຫັ້ນນະ ມັນເປັນແບບໃດ? ອ້າຍເຄີຍບອກວ່າ ຄືກໍລະນີມີວັວ ມີຄວາຍ ຫຼືມີໝູ ມີຫຍັງເສຍ ມາຫາຍຫັ້ນນະ ເຮົາເອົາກ້ອນຫີນກ້ອນໜຶ່ງມາແປະໄວ້ນີ້ເນາະ ນີ້ເນາະ ຂ້າໄກ່ຕົວໜຶ່ງ ແລ້ວກໍມານັ້ນນະ ມາລ້ຽງມັນ ແລ້ວກໍເອົາຫີນກ້ອນໜຶ່ງມາ ອັນນັ້ນ ສຽບໄວ້ນີ້ ແລ້ວກໍມັນຈະກັບມາເອງ ເຂົາບອກແນວນີ້ ມັນເປັນຄວາມເຊື່ອເນາະ ຄວາມເຊື່ອ ເລື່ອງຄວາມເຊື່ອນີ້ ເຊື່ອຫຼືບໍ່ເຊື່ອກໍແລ້ວແຕ່ເນາະ ແຕ່ວ່າບໍ່ຕ້ອງໄປອັນນັ້ນ ລ່ວງເກີນເນາະ ບໍ່ຕ້ອງໄປດູຖູກ. ຄືໂດຍປົກກະຕິແລ້ວເຮົາຈະເອົາຕົ້ນໃຫຍ່ໆເນາະ ແຕ່ວ່າຢູ່ພີ້ມັນບໍ່ມີຕົ້ນໃຫຍ່ຢູ່ແຄມບ້ານ ກໍເລີຍເອົາຕົ້ນນີ້ ແຕ່ວ່າສັກວັນໜຶ່ງມັນກໍຈະໂຕຢູ່ແລ້ວຕົວນີ້ເນາະ ໃຊ້ເວລາ. ນີ້ພິທີປະມານນີ້ເນາະ ງ່າຍໆ ແລ້ວກໍມື້ອື່ນເຊົ້າເຮົາຈະເອົາອັນໄຂ່ແດງ ປອກໄຂ່ແດງ ແລ້ວກໍເຂົ້າປາເນາະ ມາໃສ່ນີ້ ໃຫ້ເຈົ້າຖິ່ນເຈົ້າຖານກິນຕອນເຊົ້າໆ. ນີ້ຄືດາບ ດາບທີ່ເຮັດໂດຍໄມ້ ມີດາບ ມີປືນ ມີພ້າ ຄົບ. ຕາມມາ ໂອເຄ ຕອນນີ້ເສັດແລ້ວ ກັບເນາະ.